ບາຍດີພີ່ນ້ອງ ຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຄຳຫຼ້າ USA. ຜູ້ໃດໄດ້ເຂົ້າມາເບິ່ງມາຊົມແລ້ວກໍກົດໄລກົດແຊໃຫ້ແດ່ເດີ ເປັນກຳລັງໃຈໃຫ້ຄຳຫຼ້າ ເພື່ອຈະໄດ້ເຮັດຄລິບຕໍ່ໄປ ໃຫ້ເບິ່ງໃຫ້ຊົມ. ມື້ນີ້ຄຳຫຼ້າມີເອັກໂລມາກິນ ສູ່ພີ່ສູ່ນ້ອງກິນ ສູ່ທ່ານຜູ້ເບິ່ງຜູ້ຊົມກິນ. ນີ້ ເອັກໂລເຮັດເອງ ແລ້ວກໍເອົາມາກິນເອງ. ພີ່ນ້ອງໄດ້ອີ່ຫຍັງກິນນໍມື້ນີ້? ພາກັນເອົາອາຫານມາກິນນຳກັນເດີ. ມື້ນີ້ຄຳຫຼ້າຈະກິນພັນເອົາ ບໍ່ກິນເອັກໂລລ້າໆເດ້ ຈະກິນເປັນພັນເອົາ. ມັນກໍຊິມີເຂົ້າປຸ້ນ ເຂົ້າປຸ້ນ ແລ້ວກໍຈະມີຖົ່ວງອກນຳ ແລ້ວກໍມີໝາກແຕງນ້ອຍ ເປັນຕອນ ເປັນຕອນ ເປັນປ່ຽງ ເປັນຫຍັງກໍວ່າກັນໄປ ແລ້ວກໍມີຜັກຫອມ ຫອມປ້ອມຫັ້ນລະ ກໍມີຫອມເປ ແລ້ວມີຫອມລາບນຳ ແລ້ວກໍມີໂຫລະພາ ປູກເອງຢູ່ຫຼັງບ້ານ ແລ້ວກໍຜັກສະຫຼັດ ພັນໃສ່ເຂົ້າປຸ້ນ ແລ້ວມີນ້ຳແຈ່ວ ເຮັດນ້ຳແຈ່ວ ເປັນຕາແຊບຢູ່ບໍ່ພີ່ນ້ອງ? ເປັນຕາແຊບກໍຫາອາຫານມາກິນນຳກັນເດີ. ແລ້ວກໍເອັກໂລ ໂລກັບ ມາພັນກັນເລີຍບາດນີ້. ເອົາແຕງໃສ່ ຖົ່ວງອກໃສ່ ກໍແລ້ວແຕ່ໃຜຊິມັກດອກ ໃຜມັກອັນໃດກໍເອົາມາໃສ່. ຜັກຫອມຫຍັງກະມັກແບບຫອມໃດ ມີອັນໃດກະເອົາມາໃສ່. ຜູ້ໃດມັກກິນແບບໃດກະເອົາມາໃສ່ກິນ. ເອົາໃສ່ແບບນີ້ ສຳລັບຜູ້ທີ່ບໍ່ເຄີຍເຮັດກິນວ່າຊີ້ຊະ. ອັນຜູ້ເພິ່ນເຄີຍເຮັດກິນແລ້ວກໍບໍ່ວ່າກັນເນາະ. ອັນນີ້ກໍໂຊຄົນທີ່ບໍ່ເຄີຍເຮັດກິນຊື່ໆ ບາງເທື່ອຈະເປັນຕາແຊບນຳບໍ່ເດີ ແມ່ຕູ້ແມ່ຕາ ຫຼືອັນໝູ່ເພື່ອນ ລູກຫຼານ ໃກ້ໆຢູ່ໃສກະຢ່າ. ອັນນັ້ນເຮົາກໍເອົາມາເອົານ້ຳແຈ່ວນີ້ໃສ່ ມັນຈະກິນຄຳໃຫຍ່ໄດ້ບາດນີ້. ຖ້າວ່າກັດບໍ່ໝົດຄຳກໍກິນເຄິ່ງໜຶ່ງກ່ອນກໍໄດ້. ແຊບຢູ່ເດ້ພີ່ນ້ອງ. ານມາກິນນຳກັນມາ. ກິນພັນນີ້ຫັ້ນ ເຮົາຈະກິນແບບ ຊິວ່າສຸພາບກະ ຊິວ່າບໍ່ສຸພາບກະບໍ່ແມ່ນເດ້ພີ່ນ້ອງເອີຍ ເພາະວ່າເຮົາເອົານັ້ນນີ້ໃສ່ຫຼາຍແນວເນາະ ມັນກໍຕ້ອງຄຳໃຫຍ່ເປັນຂອງທຳມະດາ ບໍ່ວ່າກັນເດີພີ່ນ້ອງເອີຍ. ຜູ້ໃດມັກກະເບິ່ງ ຜູ້ໃດບໍ່ມັກກະເປີດຈິດເປີດໃຈເບິ່ງນ້ອງນຸ່ງຜູ້ນີ້ ເພາະວ່າເຮັດຊ່ອງໃໝ່ ດີບໍ່ດີກໍຈະພາຕິພາວ່າເດີພີ່ນ້ອງ. ຄ່ອຍປັບຄ່ອຍປຸງກັນໄປເນາະ ມີຫຍັງກໍມາກິນມາເບິ່ງໃຫ້ກັນເບິ່ງກັນຊົມໄປ. ຜູ້ໃດເຂົ້າມາເບິ່ງມາຊົມແລ້ວກໍເອົາເຂົ້າເອົານ້ຳມາສູ່ກັນ ມາກິນນຳກັນ. ແຊບເດ້ພີ່ນ້ອງ. ກໍແຊບແຕ່ຄຳແລກ ຄຳໃດໆ ມັນກໍແຊບແຫຼະເນາະ. ເຮົາມັກຫອມເດ ເຮົາກໍເກັບໃສ່. ເອົາມາໃສ່. ຜູ້ໃດມັກໝາກເລັ່ນກໍໃສ່ ແຕ່ມື້ນີ້ບໍ່ໄດ້ມີໝາກເລັ່ນ ກໍເລີຍວ່າເອົາ ມີແຕ່ໝາກແຕງ ກິນແບບພັນນະ ເຂົ້າປຸ້ນຫັ້ນແຫຼະ. ເຮົາກິນແບບນີ້ ເຮົາກໍໄດ້ກິນຜັກໄປນຳ ເຮົາກໍອີ່ມ ແລ້ວມັນກໍດີຕໍ່ສຸຂະພາບແດ່ພີ່ນ້ອງເອີຍ ກິນ ພະຍາຍາມແບບບໍ່ໃຫ້ມັນຕຸ້ຍຫຼາຍຫັ້ນລະ ບໍ່ວ່າແຕ່ຢູ່ໃສເນາະ ເຮົາຕຸ້ຍຫຼາຍເຮົາກໍບໍ່ຄ່ອຍດີ ກິນກໍໃຫ້ມັນດີຕໍ່ສຸຂະພາບແດ່. ແຕ່ວ່າຜູ້ເພິ່ນຕຸ້ຍກໍບໍ່ໄດ້ວ່າກັນດອກ ອັນນັ້ນເນາະ ມັນກໍແລ້ວແຕ່ຜູ້ໃດຜູ້ລາວເນາະ. ໂລໜຶ່ງກໍຫາກໍເຮັດໃໝ່ໆ ທອດໃໝ່ໆ ມັນຍັງກອບຢູ່. ຜັກມັນກໍມາເປັນສວນ ສວນຢູ່ໃນເນາະ ປູກຫຼັງບ້ານແດ່ ບາງຊ່ວງກໍຊື້ມາແດ່. ບຢູ່ເດ້ພີ່ນ້ອງເອີຍ ກິນທຸກຄຳກໍແຊບທຸກຄຳຢູ່ເດ້. ຜູ້ໃດຢາກ ຜູ້ໃດຫິວກໍມາເດີພີ່ນ້ອງເອີຍ ຄັນຢູ່ໃກ້ລະມາກິນນຳກັນເດີ. ຄັນຢູ່ໃກ້ກໍຫາອາຫານມາກິນນຳກັນ. ຜູ້ໃດມັກຄຳນ້ອຍກໍຕັດອັນນ້ອຍເອົາ. ມັກຄຳໃຫຍ່ໆກໍຕັດອັນໃຫຍ່ແດ່. ເຂົ້າປຸ້ນ ໝາກແຕງ ຜັກຫອມ ຫອມລາບ ຫອມເປ. ຫອມປ້ອມ ໄທເອີ້ນຜັກຊີບໍ ຫອມຜັກຊີບໍ ຫຍັງ. ແຊບຢູ່ໃດ໋ພີ່ນ້ອງເອີຍ ມາເດີ ກິນນຳກັນມາເດີ. ະແມ່ນກິນຜັກ ກິນຄັກກິນແນ່ ກິນຜັກ. ນ້ອງນຸ່ງລູກຫຼານ ເກີດໃໝ່ໃຫຍ່ລຸນນະ. ບໍ່ມັກກິນຜັກບໍ່ ອີ່ຫຍັງຫັ້ນ ກໍຮຽນກິນແບບນີ້ໃສ່ຈັ່ງຊີ້. ຈັ່ງດີຕໍ່ສຸຂະພາບເຮົາ ຮັກສາ ອັນໃດເດ້ ມັນຍັງຕຸ້ຍຢູ່ເດ້ ຫຼືວ່າມັນຍັງເປັນຢູ່ເດ້ ຊິຫັ້ນກໍບໍ່ຈັກຊິວ່າແລ້ວເນາະ ອັນນັ້ນ. ເຮົາກໍກິນແຕ່ລະມື້ລະວັນ ເຮົາກໍພະຍາຍາມເອົາທີ່ດີທີ່ສຸດນີ້ແຫຼະ. ແຕ່ວ່າຄັນຍັງເປັນຢູ່ແລ້ວກໍ ອັນນັ້ນກໍບໍ່ວ່າກັນເນາະ ພີ່ນ້ອງເອີຍ. ທຸກຄົນມັນກໍບໍ່ຄືກັນ ຜູ້ກໍເປັນແນວນີ້ ຜູ້ກໍເປັນແນວນັ້ນເນາະ ກໍບໍ່ວ່າກັນ. ອ້າວ ຄຳນີ້ກໍເປັດເປ້ໝົດລະ ຊິເອົາເຂົ້າປາກໄດ້ຢູ່ບໍ່ ພີ່ນ້ອງເອີຍ? ເຂົ້າບໍ່ໄດ້ກໍພະຍາຍາມໃຫ້ມັນເຂົ້າໄດ້ແລ້ວເນາະ ແນວກິນພັນຈັ່ງຊີ້ນີ້. ທອດໃໝ່ໆ ມັນກໍກອບດີ. ອັນຄືຈິ້ມໃສ່ນ້ຳແຈ່ວ ຕຳນ້ຳແຈ່ວກໍແຊບແລ້ວ. ມັນກອບໆ ຢູ່. ຕັດເປັນຕອນເປັນຕອນຢູ່ ເອົາທອດຍາວໆ ແລ້ວກໍຕັດເປັນຕອນເປັນຕອນ. ມາຕິພີ່ນ້ອງເອີຍ ລູກຫຼານ ໄວລຸ້ນ ໃຜກໍຕາມລະເຫັນແລ້ວແບບເຂົ້າໃຈພາສາລາວເຮົານີ້ລະ. ເຮັດສູ່ແມ່ສູ່ພໍ່ກິນລະລູກ ສູ່ພີ່ສູ່ນ້ອງກິນນະ. ນ້ຳແຈ່ວນີ້ກໍໃສ່ອັນ ເຮັດແບບນ້ຳຕານຂຽວໆ. ນ້ຳຕານຂຽວ ແລ້ວກໍເຮັດແບບທຸກຄົນເຮັດທົ່ວໄປຫັ້ນນະ ໄປວ່າງ່າຍ ກໍໃສ່ຖົ່ວດິນ. ມັນກໍແຊບຢູ່ໄດ໋ພີ່ນ້ອງ. ພາກັນເຮັດກິນລອງເບິ່ງເດີ ຜູ້ບໍ່ເຄີຍເຮັດ. ຜູ້ໃດເຂົ້າມາແລ້ວກໍກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ຄຳຫຼ້າ USA ເດີ ກໍຈະໄດ້ເຮັດຄລິບໃໝ່ໃຫ້ພີ່ນ້ອງລູກຫຼານ ຫຼືວ່າຄົນໃກ້ໄກຢູ່ໃສໄດ້ເບິ່ງກັນ. ສຳລັບຄລິບນີ້ ເທົ່ານີ້ລະ ແລ້ວກໍຈັ່ງພໍ້ກັນໃໝ່ເດີ. ຂໍໃຫ້ທຸກຄົນຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ. ເທົ່ານີ້ລະ ສະບາຍດີ.